ຂ່າວລ່າສຸດສົດໆຮ້ອນໆເນາະພີ່ນ້ອງ ຊ່ອງບ່າວຟອຍເອົາລົງ ກໍຄືໄປເຂົ້າໄປເບິ່ງ ເຮີ້ຍ ຕຳຫຼວດໄດ້ບຸກ ກໍແບບວ່າບຸກເຂົ້າໄປຈັບກຸມສາວລາວສາມຄົນ ຢູ່ອຳເພີແມ່ວາງ ຈັງຫວັດຊຽງໃໝ່ ຊຶ່ງມາຂາຍບໍລິການເນາະ ມາຂາຍເອງ ກໍຄືໂດຍການແບບວ່າໃຫ້ນ້ອງສາມຄົນຄົນນີ້ກໍຄືມີອາຍຸ 23 ແລ້ວກໍ 32 ແລ້ວກໍ 34 ນ້ອງຄົນທີ 34 ນີ້ຄືເປັນຄົນຫາແຂກ ຫາແຂກມາໃຫ້ນ້ອງສອງຄົນນີ້ ກໍຄືທັງສາມລະຫາແບບ ແຕ່ກໍໃຫ້ແບບຫາໃນນິດໃນຫຍັງວະນີ້ນະ ກໍຄືຖ້າແບບຖືກໃຈ ຈັ່ງຄົນຕິດຕໍ່ມາຖືກໃຈ ຈັ່ງມາ ເໝືອນກັບມາຂາຍບໍລິການໃຫ້ ຖ້າບໍ່ຖືກໃຈກໍບໍ່ເອົາ ປະມານນີ້ ສາມາດເລືອກແຂກໄດ້ຕາມທີ່ພວກເພິ່ນເລົ່າເນາະ. ຕຳຫຼວດໄດ້ເຂົ້າໄປ ຄືໄປຕວດສອບບ້ານຫຼັງໜຶ່ງ ກຶ່ງໆບໍ່ແມ່ນບ້ານດອກ ເປັນຄ້າຍໆຫ້ອງເຊົ່າພີ່ນ້ອງ ຊຶ່ງມີນ້ອງສາວລາວສາມຄົນນີ້ມາເປີດເຊົ່າ ແລ້ວກໍເພື່ອຂາຍບໍລິການເນາະ ກໍຄືບໍ່ໄດ້ເປັນຮ້ານນະ ກໍຄືບໍ່ໄດ້ມີໜ້າຮ້ານ ກໍຄືເໝືອນກັບອອກໄປຫາແຂກຂ້າງນອກ ແລ້ວກໍມາ ພໍແຂກມາກໍມາເປີດຂາຍບໍລິການຢູ່ໃນຫ້ອງນັ້ນເນາະ ກໍຄືເປັນທີ່ທຳການຂອງເພິ່ນເນາະ. ກໍມີພົນລະເມືອງແຈ້ງໄປ ຕຳຫຼວດກໍເລີຍເຂົ້າໄປ ແລ້ວກໍແຈ້ງນັກຂ່າວໄປຕວດສອບ ແລ້ວກໍເຂົ້າໄປຕວດສອບກໍເຈີສາວລາວອີ່ຫຼີເນາະ ສາມຄົນນີ້ກໍໃຫ້ແບບສາລະພາບວ່າລົງມາທຳງານອີ່ຫຼີ ລົງມາຈາກບ້ານ ກໍຄືຕັ້ງໃຈລົງມາຂາຍບໍລິການ ບໍ່ໄດ້ແບບໂດນບັງຄັບ ຫຼືວ່າຈັ່ງໃດເນາະ ກໍຄືຫຼັກໆກໍລົງມາ ແລ້ວກໍມີນ້ອງຄົນອາຍຸ 34 ເນາະ ເປັນເໝືອນກັບເປັນແມ່ເລົ້າ ເປັນຄົນຫາແຂກ ເປັນຄົນຈັດການທຸກຢ່າງ ແລ້ວກໍມາໃຫ້ສອງຄົນ ນ້ອງ 23 ກັບນ້ອງອາຍຸ 32 ນີ້ ຄືແບບເໝືອນກັບຢູ່ບ້ານລໍຮັບ ເໝືອນກັບຖ້າຖືກໃຈກໍຄືຕິດຕໍ່ແຂກມາກໍຂາຍບໍລິການເນາະ. ອັນນີ້ກໍພັດທະນາເຕີບພີ່ນ້ອງ ຈາກແຕ່ກ່ອນເຄີຍເຮົາໄດ້ຍິນແບບຈັບກຸມສາວລາວ ຫຼືວ່າສາວຂາຍບໍລິການນີ້ ຊິມັກຢູ່ໃນແບບຜັບ ບາງເທື່ອກໍອາດຊິເປັນຢູ່ໃນຮ້ານນວດບ້າງ ອີ່ຫຍັງບ້າງເນາະ ຫຼືຄາຣາໂອເກະວ່ານີ້ນະ. ຫຼັງໆນີ້ເຮົາໄດ້ເຈີແບບອີ່ຫຍັງທີ່ມັນພັດທະນາແລ້ວພີ່ນ້ອງ ລົງມາຈາກບ້ານ ມາເປີດເໝືອນກັບກຶ່ງໆເປີດຮ້ານເອງ ມາຫາແຂກເອງເພື່ອຂາຍບໍລິການ. ອັນນີ້ກໍຢາກເຕືອນເນາະ ທັງໜຸ່ມໃຫຍ່ ສ່ວນມາກກໍຊິເປັນໜຸ່ມໃຫຍ່ລະ ທີ່ແບບເວລາໄປເຈາະແຈະກັບເຂົາ ເວລາໄປຄຸຍສາວຫຼອກສາວລາວຊີ້ ກໍຄືເຫັນວ່າເຂົາມາຄຸຍນຳ ມາເຈາະແຈະນຳ ກໍຢ່າຄິດແບບວ່າເຂົາມັກເດີ ເຂົາຫວັງຕົວະເຈົ້າ ຄັນເຈົ້າເງິນຫຼາຍເຂົາແຮ່ງສົນໃຈເນາະ. ອັນນີ້ກໍບໍ່ແມ່ນເປັນທຸກຄົນເນາະພີ່ນ້ອງ ທຸກຄົນ ທຸກຊົນຊາດມີທັງຄົນດີຄົນບໍ່ດີ ກໍເບິ່ງເອົາ ເຮົາກໍບໍ່ໄດ້ໄປວ່າມອງວ່າເພິ່ນຄົນຊິແຍ່ເບິດທຸກຄົນເນາະ ກໍມີທັງຄົນດີຄົນບໍ່ດີ ກໍຝາກນຳເນາະ ພໍ່ໃຫຍ່ລະທີ່ມັກຈີບສາວສ່ຳນ້ອຍກໍລະວັງເນາະ ເຂົາຊິຕົວະເອົາເງິນເດີພໍ່ໃຫຍ່.